ຈົ້າ ສະບາຍດີ ຂໍໂທດ ເຮົາຢູ່ບ້ານໃດນີ້ນະ? ຢູ່ບ້ານລາວ. ບ້ານລາວເນາະ. ເຈົ້າ. ຢາກຂໍສຳພາດເລື່ອງການເຊົາຢາສູບເນາະ ແລະກະເຊົາຢາເສບຕິດຂອງເຈົ້າເນາະ ແລະເຮົາສູບຢາມານີ້ໄດ້ຈັກປີລະ? 6 ປີ 7 ປີນີ້ແຫຼະ. 6 ປີ 7 ປີເນາະ. ເຈົ້າ. ແລະສູບມື້ໜຶ່ງຫັ້ນຈັກກັບຈັກຊອງ? ສອງຊອງ ສາມຊອງ. ສອງຊອງ ສາມຊອງເນາະ. ເຈົ້າ. ແລະສູບອັນນັ້ນເດ້ ຢາເສບຕິດ ຫຼືຢາບ້າຫັ້ນເດ້ ສູບມາຈັກປີລະ? ສູບມາໄດ້ປີໜຶ່ງ. ໄດ້ປີໜຶ່ງແລ້ວເນາະ. ເຈົ້າ. ເຮົາສູບຫຼາຍສຸດມື້ໜຶ່ງຈັກເທື່ອຢາບ້າຫັ້ນ? ປະມານຢູ່ມື້ໜຶ່ງຫ້າເມັດ. ມື້ໜຶ່ງຫ້າເມັດ. ເຈົ້າ. ໂອ້ ຖືວ່າສູບມາໄດ້ປະມານປີປາຍເນາະ. ເຈົ້າ. ສຳລັບຢາບ້າເນາະ. ເຈົ້າ. ແລ້ວບັດນີ້ຫັ້ນ ເຮົາອັນ ມັນໄດ້ອັນນັ້ນແຫຼະເງິນ ຂອງມັນ ບັດນີ້ພາດ ເຮົາເຮັດແນວໃດເຮົາຈຶ່ງເຊົາໄດ້ ເຊົາຢາສູບກັບຢາບ້າ? ເຮົາເລີຍກິນຢາຕົວນີ້. ຢາຕົວນີ້ເນາະ. ເຈົ້າ. ຢາຂັບໄລ່ສານພິດເນາະ. ເຈົ້າ ແມ່ນແຫຼະ. ແລະເມື່ອກິນຢາຕົວນີ້ເຂົ້າໄປແລ້ວ ມັນມີອາການເປັນແນວໃດ? ຮາກ. ຮາກບໍ່? ເຈົ້າ. ບໍ່ໄດ້ຖ່າຍບໍ່? ທັງຮາກທັງຖ່າຍ. ທັງຮາກທັງຖ່າຍເນາະ. ແລະເຮົາກິນໄປຫັ້ນ ຮາກຈັກວັນ? ຮາກຫັ້ນ ວັນໜຶ່ງ. ວັນໜຶ່ງເນາະ. ເຈົ້າ. ທັງຮາກທັງຖ່າຍວັນໜຶ່ງບໍ່? ເຈົ້າ. ວ່າວັນທີສອງໄປແລ້ວຈະບໍ່ຮາກບໍ່ຖ່າຍເນາະ. ເຈົ້າ. ແລ້ວເຮົາກິນໝົດຈັກຊອງ ອັນຖົງນ້ອຍໆຢູ່ໃນຫັ້ນ? ກິນໝົດໄດ້ເຈັດຊອງ. ເຈັດຊອງເນາະ. ແລ້ວປັດຈຸບັນນີ້ຖືວ່າບໍ່ຢາກເລີຍເນາະ. ເຈົ້າ ແມ່ນແຫຼະ. ຕົວຢ່າງເຮົາຢາກສູບຢາແລ້ວມັນມີອາການແນວໃດ? ມັນຂິວບໍ່? ຂິວເນາະ. ເຈົ້າ. ແລະແບບຢາບ້າເຮົາກໍບໍ່ໄດ້ຢາກເນາະ. ເຈົ້າ. ໂອເຄ. ແລະມີຫຍັງຢາກເວົ້າສູ່ຜູ້ຟັງ ຜູ້ທີ່ວ່າຢາກເຊົາຢາສູບເຊົາຢາບ້າຄືເຮົາບໍ່? ມີຫຍັງບໍ່? ຖ້າຜູ້ໃດຢາກເຊົາຢາສູບຢາບ້າ ຕ້ອງກິນຢາຕົວນີ້ເດີ. ຢາຕົວນີ້ເນາະ ຢາຂັບໄລ່ສານພິດນີ້ເນາະ. ເຈົ້າ. ເຮົາດີນຸກດີໃຈນຳເດີ ທີ່ວ່າອອກເປັນຈາກຂ້າທາດຂອງຢາສູບ ແລ້ວກໍຢາບ້າເນາະ. ເອົາ ຂໍຂອບໃຈຫຼາຍໆ.